ພີ່ນ້ອງເອີຍ ຕົກມາຍາມຄ່ຳຄືນກະຖືວ່າ ເບິ່ງພໍ່ຕັກໃຫ້ ໄປປິດແດ່ ລູກສາວເພິ່ນຫຼິ້ນ ຕົກມາຍາມຄ່ຳຍາມຄືນກໍພາກັນຫິວເຂົ້າຫິວນ້ຳແລ້ວ ບັດນີ້ກັບລູກສາວ ພີ່ນ້ອງເອີຍ ລູກສາວກໍຫິວ ພໍ່ກໍຫິວ ແມ່ກໍຫິວ ບັດ ຮະ ສະບາຍດີກ່ອນ ສະບາຍດີປ້າລຸງກ່ອນ ນົບມືງາມໆ ນົບມືຂຶ້ນ ນົບມືຂຶ້ນງາມໆເດີ. ຕອນນີ້ອີ່ຫຼ້າຢູ່ໃສ? ເອົາງາມເດີ ເອົາງາມ ນີ້ແບບນີ້ ແບບນີ້ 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 ນີ້ໆ ແບບນີ້ ສະບາຍດີ ສະບາຍດີ ເອີ ຢູ່ຫ້ອງພັກ ສະບາຍດີກັນ ສະບາຍດີ. ຢູ່ຫ້ອງພັກຢູ່ໃສອັນນີ້ລູກ? ຢູ່ຫ້ອງພັກຢູ່ນີ້. ຢູ່ຫ້ອງພັກ ອີ່ຫຼ້າມາຫຍັງນີ້ນະ? ມານອນຫ້ອງພັກ. ມານອນຫ້ອງພັກ ມາຫຍັງແຫຼະ? ມາກິນເຂົ້າ. ມາກິນເຂົ້າ ມາທ່ຽວບໍ? ມາທ່ຽວ. ມາທ່ຽວໃສ? ໄປທ່ຽວນະ. ຮະ? ໄປທ່ຽວນ້ຳຕົກ. ໄປທ່ຽວນ້ຳຕົກ. ນ້ຳຕົກລູກ ນ້ຳຕົກ. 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 ອັນນີ້ ນີ້ຈັບກິນເຂົ້ານີ້. ຫິວເຂົ້າ. ສະຫວັດດີອີກເທື່ອໜຶ່ງເດີພີ່ນ້ອງເດີ. ພໍດີເຮົາກະ ຕອນນີ້ເນາະ ພາກັນມານັ່ງນຳພໍ່ນະແມ. ບໍ່ ບໍ່ລູກ ບໍ່ ບໍ່ ອັນນະ ມັນປຽກລູກ ມັນປຽກ ມັນປຽກເດີ ມັນເປື້ອນ ມັນມື່ນເດີ ມານັ່ງພີ້ ນັ່ງນຳພໍ່ ມື່ນ ມານັ່ງນຳພໍ່ ໄປ ນອນລົງ. ຕອນນີ້ເຮົາພັກຢູ່ເມືອງໂຂງເນາະ ເມືອງໂຂງ ນ້ຳຂອງ. ເມືອງໂຂງ ອັນນ່າ ນ້ຳຂອງ. ເອີ ນ້ຳຂອງ ນ້ຳຂອງກັບນ້ຳຂອງ. ພັກຢູ່ເມືອງໂຂງ ຢູ່ແຂວງຈຳປາສັກເນາະພີ່ນ້ອງເນາະ ຫຼືວ່າຢູ່ໃກ້ໆຫຼີ່ຜີນີ້ແຫຼະ. ມື້ອື່ນເຮົາຊິໄປຫຼີ່ຜີ. ຄັນວ່າມັນບໍ່ມີຫຍັງຕິດຂັດໃດ ແຕ່ວ່າຕາມເບົາລີເບິ່ງນີ້ ຫຼີ່ຜີນີ້ມັນແບບ ມັນເຮັດສະລິງໄປຫັ້ນນະ ແລ້ວກໍມັນບໍ່ເໝາະກັບເດັກນ້ອຍທີ່ຈະໄປພໍປານໃດ ມັນນ້ຳຄ່ອນຂ້າງຊິຮຸນແຮງຫັ້ນນະ ເດັກນ້ອຍກໍຄືຊິຢ້ານ ແຕ່ວ່າໄປເບິ່ງ ໄດ້ມາແລ້ວເດ້ເນາະ. ຄືເຮົາຊິໄປທົ່ວເຖິງບໍ່ກໍບໍ່ຮູ້ຄືກັນ. ຕອນນີ້ຫັ້ນ ເບົາລີມາເປັນຄືນທີສອງແລ້ວເນາະພີ່ນ້ອງເນາະ. ຄືເຮົາເດີນທາງມາ ລົງມາລາວໃຕ້ ພາລູກສາວມາ ຕ່າງມາຫຼິ້ນມາທ່ຽວ ມາພັກຜ່ອນ ຕາມມາຊົມບັນຍາກາດທາງພີ້ ເພາະວ່າດົນໆຊິໄດ້ມາເທື່ອ ຕັ້ງແຕ່ຢູລິບໍ່ທັນເກີດມາ ພີ່ນ້ອງເອີຍເນາະ. ມາເຄີຍໄປນ້ຳຕົກຕາດຟານບໍ ນ້ຳຕົກຕາດເຍືອງນີ້ແຫຼະ ແລ້ວກະວັດພູຈຳປາສັກ ປະມານນີ້ແຫຼະເນາະ. ໄປຕັ້ງແຕ່ຢູລິຍັງຢູ່ໃນທ້ອງ ຕອນຢູລິເກີດນີ້ຊິ 3 ປີແລ້ວ ວັນທີ 24 ນີ້ເພິ່ນຄົບຮອບ 3 ປີເຕັມພໍດີ ກໍຍັງບໍ່ມີໂອກາດໄດ້ມາເລີຍ ກໍເຮັດແຕ່ວຽກຢ່າງດຽວ ເຮັດແຕ່ງານຢ່າງດຽວ ເບົາລີກໍໄດ້ລຸຍງານ ແຕ່ໄປກໍມີແຕ່ໄປແຖວໃກ້. ເປື້ອນແທ້ນີ້ລູກ ປ້ອນດິ. ດຽວ ປ້ອນດິ ປ້ອນລິ. ດຽວພໍ່ຕັ້ງເອົາໃໝ່ ພໍ່ຕັ້ງເອົາໃໝ່. ເອີ ມີແຕ່ພາກັນ ໂອ້ຍ ຂວ້ຳນະລູກ ພາກັນໄປມຸກດາຫານ ແລ້ວກະໄປກັບຫັ້ນນະ ພີ່ນ້ອງເນາະ. ໄປມຸກດາຫານ ແລ້ວກະເຄີຍໄປທ່າແຂກເທື່ອໜຶ່ງເນາະ ທ່າແຂກເທື່ອໜຶ່ງ. ໂອ້ຍ ຄ່ອຍໆເປົ່ານະລູກ. ທ່າແຂກແຂວງຄຳມ່ວນນະ ພີ່ນ້ອງ ກໍບໍ່ໄດ້ໄກ ຕອນນັ້ນມັນກໍ 100 ປາຍຫຼັກ. ເຄີຍໄປທ່າຝຣັ່ງບໍ່ ແລ້ວກະຖ້ຳນາງແອ່ນບໍ່ຕອນນັ້ນ. ແຕ່ກໍວຽງຈັນນີ້ຍັງບໍ່ໄດ້ເຄີຍໄປຢູ່ ຕັ້ງແຕ່ນີ້ມາ. ທາງເບົາລີກໍເຄີຍໄປເທື່ອໜຶ່ງ ໄປເຮັດບັດ ກໍບໍ່ໄດ້ເຫັນໄປທາງເນາະ ໄປໝ່ອງເຮັດບັດແລ້ວກໍມາແຕ່ກີ້ ແຕ່ຍັງເປັນໄວລຸ້ນ. ກະອັນນີ້ກໍມາໃນຮອບຫຼາຍປີເນາະ. ເຫ່ຍບໍ່ເລີຍລູກ ກິນເປື້ອນແທ້. ແຕ່ກ່ອນເບົາລີມາກໍມາ ຕອນນັ້ນກໍຢູ່ແຂວງເຊກອງ ມາຖ່າຍຄລິບ ມາຫາທີມງານ ມາຫາທີມງານລາວໃຕ້ເດ້ ລາວໃຕ້. ແຕ່ອັນນີ້ກໍຕັ້ງໃຈມາ ຢາກມາຫຼິ້ນມາເລາະຫັ້ນແຫຼະ. ພີ່ນ້ອງຫຼາຍຄົນວ່າ ຖາມວ່າບໍ່ໄປຢ້ຽມສວນກາເຟບໍ່ຕຽງບໍ່ວ່າຊັ້ນ. ເບິ່ງ ພີ່ນ້ອງຢາກໄປຢູ່ ເພາະວ່າບ່າວອານົງເພິ່ນກະ ບ່າວອານົງກະແຊັດຫາຢູ່ ປະ ພໍ່ຕັກໃຫ້. ທາງບ່າວອານົງເພິ່ນກະ ທີມງານລາວໃຕ້ເພິ່ນກະສົ່ງມາຖາມຂ່າວຢູ່ ມາຢາມແດ່ເດີວ່າຊັ້ນເນາະ. ຈາກນີ້ໄປຫາທີມງານ ປາດໂທ້ 200 ປາຍຫຼັກ. ພຸ້ນບໍ່ ພຸ້ນແຫຼະພີ່ນ້ອງເນາະ 200 ກວ່າ ເກືອບ 200 ກວ່າຫຼັກ ໄກເຕີບຢູ່. ແຕ່ວ່າຄັນເວລາໄດ້ ຄັນວ່າພ້ອມພຽງຄຽງໜ້າກັນກໍຢາກໄປ ວ່າຕັ້ງໃຈໄວ້ວ່າຊິໄປຢ້ຽມສວນກາເຟບໍ່ຕຽງ ຢາກໄປເບິ່ງ ຢາກໄປຫຍັງຫັ້ນແຫຼະ ກໍຈັ່ງຊິເລາະເມືອຫັ້ນນະ. ອັນນີ້ກໍເປັນຄືນທີສອງທີ່ເຮົາຢູ່ ຄືນທີສອງແລ້ວ ສອງຄືນ. ເມື່ອຄືນນີ້ພັກຢູ່ປາກເຊ ຢູ່ໃກ້ໆຮິມໂຂງຫັ້ນເນາະ. ນີ້ມາພັກຢູ່ເມືອງໂຂງໂຕນີ້ ອີກເມືອງໜຶ່ງ ແຕ່ວ່າຍັງຢູ່ໃນຈຳປາສັກຢູ່ນະພີ່ນ້ອງເນາະ. ບາດນີ້ແຫຼະ ພາກັນມາຢູ່ເດິກເຂົ້າ ເດິກເຂົ້າ ແລ້ວກະທ່ຽງຄືນພໍດີ ທ່ຽງຄືນ 1 ນາທີ ຍັງບໍ່ພາກັນນອນຢູ່ ຫິວເຂົ້າບາດນີ້ພີ່ນ້ອງເອີຍ. ຕຽມໝໍ້ຫຸງເຂົ້າມາ ຊື້ເຂົ້າມາຫຸງກິນອັນໜຶ່ງ ຊື້ເຂົ້າມາໂລໜຶ່ງ ກິນກັບລູກສາວບາດນີ້ ກິນແບບນີ້ເລີຍນະ. ຂໍໂທດເດີ ຂໍອະໄພຫຼາຍໆ ທີ່ແບບວ່າເຮົາບໍ່ໄດ້ມີຖ້ວຍມີຫຍັງຫັ້ນນະພີ່ນ້ອງເອີຍ. ບໍ່ໄດ້ຊື້ ບໍ່ໄດ້ຕຽມຫຍັງມາອີກ ຢູ່ນີ້ມັນກະໄກ ຄ່ອນຂ້າງຊິໄກຮ້ານຄ້າ ຄິດວ່າຕົວເອງຄືຊິບໍ່ໄດ້ຫິວຫັ້ນນະ ກໍເລີຍວ່າເອົາມາເຜື່ອຊື່ໆດອກ ແລ້ວພັດໄດ້ຢາກກິນອີ່ຫຼີບາດນີ້ ເປື້ອນລະບາດນີ້. ເປື້ອນຍ້ອນເຈົ້ານີ້ແຫຼະລິເອີຍ. ຟ້າ ເອົາທິດຊູມາເລີຍ ຄືກິນເຂົ້າແນວນີ້ ອັນນີ້ລູກ. ທິດຊູມາພີ້ມາ ເອົາທິດຊູຕົວນັ້ນມາໃຫ້ພໍ່ກ່ອນເດີ. ມັນຊິໃຜຊິພາຫຼິ້ນ ໃຜຊິພາຫຼິ້ນ ດັງແລ້ວເດ້ ບໍ່ພາຫຼິ້ນ. ເອີ ແລ້ວຈັ່ງຫຼິ້ນ ແລ້ວຈັ່ງຫຼິ້ນ. ມານັ່ງນຳພໍ່ກ່ອນ ມານັ່ງນຳພໍ່ ພໍ່ຊິເຊັດອັນນີ້. ປະກ່ອນ ອັນນັ້ນປະກ່ອນ ປະກ່ອນລູກ. ມາເວົ້ານຳປ້າລຸງກ່ອນ ແລ້ວຈັ່ງຫຼິ້ນ. ຄືເຮັດເປື້ອນແທ້ນີ້ ເຮັດເປື້ອນ ໃຜເຮັດເປື້ອນນີ້ນະ? ນີ້ ປຸກປົງໄປຮອດພຸ້ນ ແມ່ໃຫ້ກໍເກັບໄວ້ກິນນີ້ ເບິ່ງຊົງນີ້ບໍ່? ເອົາອີກແລ້ວ ໄມ່ເຄີຍເຄື່ອນດອກ ນອນ ໄມ່ເຄີຍເຄື່ອນ ເຮັດກິນ ມຸດມາແລ້ວຈັກໜ້ອຍນີ້ດອກ. ເຮັດຫຍັງອັນນີ້ນະ? ເຮັດກິນ ເຮັດກິນ ຕາຍຄັກ ເຮັດກິນ ເຮັດກິນ ຕົ້ມໄຂ່ ຮະ? ຕົ້ມໄຂ່ ຕົ້ມໄຂ່ ຕົ້ມໃຫ້ພໍ່ກິນໄດ້ໄໝ? ໂອເຄ ຊິຕົ້ມໃຫ້ ໃຫ້ມາ ອັນນີ້ ບັກພິກ ບັກພິກ ບັກພິກອັນນັ້ນນະ ວິຕ້ຳບັກພິກມາ ໂອເຄ ໂອເຄ ແລ້ວແລ້ວກິນບັກພິກ ກິນ ກິນ ເຜັດບໍ່? ບໍ່ເຜັດ ບໍ່ກິນ ບໍ່ເຜັດ ໄປບໍ່ເຜັດ ເຂົ້ານີ້ຄັກຢູ່ບໍ່? ໄມ່ໄດ້ເຮັດກິນ ປາເຂົ້າ ກິນ 50 ພັນພຸ້ນເດ້ໂລໜຶ່ງ ໂອເຄ ຢູ່ເຊເວັ່ນ ແມ່ນນີ້ ໂລໜຶ່ງບໍ່ ຫຼື 2 ໂລ ແມ່ນນີ້ ຫຍັງເນາະ? ບໍ່ຈັກ ແມ່ນນີ້ ບໍ່ຈັກ ອໍ ນີ້ ແມ່ນ ເອວ ເອວ ເອລຊາ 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 ວິຊາ ເອລຊາ ເອລຊາ ບາລີກໍມາ ຄືບາລີເວົ້າຫັ້ນແຫຼະ ມາເຈັດຄົນລອບນີ້ ມາຄອບຄົວບາລີ ຄອບຄົວບາລີ ແລ້ວກໍຄອບຄົວລຸງເຮີມ ແລ້ວກໍນ້ອງນຸ່ນ ນ້ອງສາວ ນ້ອງສາວຜູ້ໜຶ່ງ ແຄ່ນັ້ນແຫຼະ ມາກໍມານຳກັນ. ມື້ຄືນນີ້ກໍ ນ້ອງນີ້ນີ້ເພິ່ນໄຫ້ຢາກເມືອ ອັນນີ້ກໍ ເອົ້າ ເພາະວ່າຕະກີ້ປົກກະຕິລະພາໄປທ່ຽວເດ້ ໄປທ່ຽວ ໄປຢູ່ໄທແລ້ວກໍກັບມາຫັ້ນ ໄປກັບຫັ້ນນະ. ນີ້ກໍຈົ່ມຢູ່ ຢາກເມືອ ຊວນເມືອເຮືອນນະພີ່ນ້ອງ. ໄປເມືອເຮືອນປະ ແຕ່ວ່າບໍ່ໄດ້ໄຫ້ ວິວເດ້ ບໍ່ໄຫ້ ວິວກໍບໍ່ໄຫ້ ບໍ່ຕ້ອງໄຫ້ເດີລູກເດີ. ເກັ່ງເດີ. ໂດຍ. ໃຜໄຫ້ ໃຜໄຫ້? ແມ່ໄຫ້ເມືອ. ຍາເນ່ໄຫ້ຢາກເມືອ. ເນ່ໄຫ້ຕອນໃດ? ໄຫ້ຕົວນີ້ແຫຼະ. ຢາກເມືອບໍ? ດຽວພໍ່ເອົາໃຫ້ ດຽວພໍ່ເອົາໃຫ້. ຈັບ ຈັບດີ ຈັບໃສ່ນີ້. ຂໍອະໄພເດີພີ່ນ້ອງເອີຍ ກິນເຂົ້າແບບວ່າ ວ້າວ. ແມ່ບໍ່ກິນ ແມ່ກິນແລ້ວບໍ? ບໍ່ໃຫ້ຢາກຕິ. ເຈັບບໍ່? ຖາມແມ່ ແມ່ກິນ. ມັນດັງ ມັນດັງ ເອົາໄວ້ ເອົາໄວ້. ແລ້ວກໍໄປໝ່ອງໜຶ່ງ ເບລຊາ. ແລ້ວກໍໄປຕາດຄອນພະເພັງ. ມື້ອື່ນນີ້ວ່າຊິໄປລີພີ ໄປລີພີໄປໜ້ອຍ ໄປລີພີໜ້ອຍ. ໂດຍ. ໄປລີພີ ແລ້ວກໍຊິກັບຂຶ້ນໄປເທິງພຸ້ນເນາະ. ເບິ່ງ ໄປທ່ຽວກັນເດີ. ທ່ຽວກັນເດີ. ໂດຍ. ໄປທ່ຽວກັບພໍ່. ອັນນີ້ນອນຢູ່ຫ້ອງແອ ນີ້ຫ້ອງຢູ່ນອກໆ ຢູ່ແຕ່ ຫ້ອງພັກ ຫ້ອງພັກ ເອີ ຫ້ອງພັກ ຄືນລະ 180,000. ໄປກັນເລີຍ. ຫ້ອງເພິ່ນກໍພໍຢູ່ພໍເຊົາຢູ່ ແຕ່ວ່າເມື່ອຄືນນີ້ພັກຄືນລະຫ້ອງລະ 200,000 ເນາະພີ່ນ້ອງເນາະ. ໄປໃສລະລູກ? ໄປທ່ຽວໄງ. ໄປທ່ຽວ ເອີ ຫິ້ວກະເປົານີ້ໄປທ່ຽວບໍ່ນີ້? ເອົາໄປຊະ ໄປທ່ຽວບັດນີ້. ມື່ນເດີເດີ. ຢູ່ທີ່ໄຫນເນຍ? ຮະ? ຢູ່ທີ່ໄຫນ? ມານັ່ງນຳພໍ່ພີ້ນະ ບ້ານປ້າລຸງພີ້ກ່ອນນະ. ໄດ້ໄປທ່ຽວກ່ອນ ແລ້ວຈັ່ງມາ ແລ້ວມາທ່ຽວນຳພໍ່ພີ້ມາ. ດຽວຊິລົງໄປ ມາທ່ຽວນຳພໍ່ ໄປໄຖ່ເຂົາ. ບໍ່ໃຫ້ກໍຢ່ານ້ຳຕານຫັ້ນນະ. ເອົານ້ຳໃສໃສ່. ບໍ່ໃຫ້ກໍຢ່າ. ເອົາໃສ່ນ້ຳຕານ ໃສ່ ແມ່ຮ້າຍແລ້ວ ມາແມ່ ແມ່ຮ້າຍແລ້ວ ມາເດີ. ເຄັມ ແມ່ຮ້າຍເດ້ ແມ່ຮ້າຍແທ້ບັດນີ້. ແມ່ເຄັມເດ້ ແມ່ເຄັມ ແມ່ກໍບໍ່ເຄັມ ກໍບໍ່ເຄັມ. ແມ່ຮ້າຍແທ້ໆ ເອີ. ບໍ່ໄດ້ຮ້າຍ ບໍ່ໄດ້ຮ້າຍ ໄປນັ່ງໄປ ນຳພໍ່ເດີ ມາຢູ່ປ້ອນເຂົ້າເດີ. ຄົນນະ ຄົນ ຄົນນີ້ມີເດີ ໄຂ່ເຈັບ. ມີມາມ່ານີ້. ຮະ? ພໍ່ກິນໂລດ. ກິນໂລດບໍ່? ອີຫຼ້າບໍ່ກິນບໍ່? ບໍ່ໄດ້ ບໍ່ກິນເດີ. ມາມ່າເຜັດບໍ່ໄດ້ ບັດຈັກແນວໃດ. ອ່ະ ນັ່ງລົງ ນັ່ງລົງ ນັ່ງລົງ. ໂອເຄ ກິນບໍ່ເຂົ້ານີ້? ຖອກ. ຮະ? ຖອກ. ຖອກໃສ? ຖອກນີ້. ຕາມເພງເພິ່ນນັ້ນແຫຼະພີ່ນ້ອງ ເພິ່ນ ໂອ້ ມັນແຊບບໍ່ ເອົາ ຂະຫຍັນມັນເຜັດອັນນີ້ ເຊື່ອພໍ່ນີ້. ພໍ່ກິນ. ເອີ ດຽວພໍ່ກິນນີ້ ມັນດີດໆໃສ່ຕາ ເຊື່ອພໍ່ ເຊື່ອພໍ່ ເຊື່ອພໍ່ສັກຄັ້ງ ໂອເຄ. ມາພໍ່ປ້ອນມາ. ເອົາແລ້ວ. ເອົາ ອ້າປາກ ຫຍັບເຂົ້າ ຫຍັບເຂົ້າ ຊີວິດ ເພິ່ນກະກິນນະ ເພິ່ນກະມັກກິນເຂົ້າຫຸງ ລູກສາວ. ມາກິນເຂົ້າ. ກິນເຂົ້າ. ຢາກເມືອ. ຫື? ເມືອ. ຢາກເມືອ. ຢາກເມືອໃສ? ເອີ ຢາກເມືອເຮືອນດີ. ຢາກເມືອເຮືອນດີ. ເອີ. ເອີ ໂດຍເດ້. ໂດຍ. ຄິດຮອດບ້ານບໍ່? ຄິດຮອດເຮືອນບໍ່? ມື້ແລງກໍຈັ່ງເມືອລູກ. ຢາກເມືອ. ມື້ແລງພໍ່ພາເມືອເດີ. ແມ່ ແນ່ນອນຢູ່ຫ້ອງຢູ່. ຟີລຢາກເມືອໄດ໋ ຟີລຢາກເມືອໄດ໋ ຢາກເມືອ. ແມ່ຫາຍນອນ. ນັ່ງເຈົ້າດີ ນັ່ງເຈົ້າດີ ນັ່ງ. ແມ່ຫາຍນອນ. ຫື? ແມ່ນອນ. ແມ່ນອນແລ້ວ. ຢູ່ເຮືອນຄືວ່າຢາກມາທ່ຽວ ພໍ່ຊວນມາ ພໍ່ພາມາທ່ຽວແລ້ວກໍຢາກເມືອບັດ. ຢາກຂໍແດ່ ຕັດ ຕັດ ຕັດ. ມັນເປື້ອນ ມັນເປື້ອນລູກ ມັນເປື້ອນ ບໍ່ຕັກ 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 ເຊື່ອພໍ່. ເອົາ ພໍ່ ພໍ່ບໍ່ໃຫ້ຕັດ. ອ້ຳໆ ບໍ່ໃຫ້ນີ້ມັນເປື້ອນ. ນີ້ນະ ບໍ່ໃຫ້. ພໍ່ໃຫ້ ພໍ່ໃຫ້ ອັນນີ້ ເອົາແບມາ ແບມາ ພໍ່ໃຫ້. ໜຶ່ງ ຈະໄດ້ສ່ຳໃດເດນີ້? ພໍແລ້ວ. ພໍແລ້ວ ເອົາສ່ຳນີ້ ສ່ຳນີ້ໂຕກໍພໍໃຈບໍ່? ນີ້ມັນຫົກ. ເພິ່ນບໍ່ໄດ້ຄ່ອຍຈາກບ້ານເນາະ. ແມ່ນ ຈະໄດ້ເພິ່ນ ກໍກິນກັບຕາມິນ ຄານໃຫຍ່ມານີ້ແຮງຂີ້ເຕັກ ກິນຕາມິນ ມັນກໍກິນຕາມິນ. ພໍ່ແກະ ຫຍັບມາພີ້ ມັນຫຍັບມາ ພໍ່ແກະ. ເພາະວ່າບອລລີໄປກໍສ່ວນຫຼາຍກໍໄປໄທແຫຼະ ສ່ວນຫຼາຍ ໄປມຸກດາຫານ ໄປກັບຫັ້ນ ເພິ່ນກໍກັບແລ້ວກໍມານອນເຮືອນ ຕິດເຮືອນນະ ຢູ່ເຮືອນ. ບໍ່ໄດ້ຄ່ອຍໄປໄກປານໃດ ແຕ່ວ່າກໍບໍ່ໄດ້ໃຫ້ດອກພີ່ນ້ອງ ທຳມະດາຢູ່. ກໍຫຼິ້ນຂອງເພິ່ນຢູ່ແຫຼະ ນ້ຳແນມ ນ້ຳແນມ. ສານກັນບູດຕົວນີ້ບໍ່ກິນນະ ອຽກ. ອຽກ. ກິນແລ້ວ ກິນແລ້ວ ກິນແລ້ວ. ເຮັດຫຍັງກິນນະ? ຂ້ອຍຄືກິນຫຼາຍແທ້. ເພິ່ນໃຫ້ກິນມື້ລະສາມເມັດ. ຫຼາຍກໍບໍ່ເປັນຫຍັງ ມັນແຊບ. ເຮັດບໍ່? ເຮັດບໍ່? ເຮັດ. ບໍ່ເຮັດ ບໍ່ເຮັດ. ເຮັດຢູ່ໜ້ອຍໜຶ່ງ. ຕ້ອງກິນນ້ຳ. ຫື? ຕ້ອງກິນນ້ຳ ກິນຢານີ້ເດ້. ຕ້ອງກິນນ້ຳບໍ່? ຕ້ອງກິນຢາ. ກິນ. ພໍ່ບໍ່ກິນ ພໍ່ກິນເຂົ້າຢູ່ ຢາກກິນເນາະ. ພີ່ກິນຢາເດ້. ໂອເຄ. ເອະ ເອະ. ປຶບ. ສານກັນບູດເພິ່ນ. ຫື? ຕົກໃຈເພິ່ນ ມາ ເຮົາກໍມາ ຝົນຈະຕົກພາຍໃນອີກເຖິງ 3 ຊົ່ວໂມງ 2 ເຖິງ 3 ຊົ່ວໂມງ ມາຊ່ວງໜ້າຝົນ. ພີ່ນ້ອງຫຼາຍຄົນກໍເວົ້າຢູ່ວ່າ ຄືພາກັນມາໜ້າຝົນ ຊ່ວງພາຍຸເຂົ້າພ້ອມເດ້ພີ່ນ້ອງ. ເອົາ ມັນຈັກຊິມາຍາມໃດ ບາລີກະ ວ່າໄດ້ຄຸຍກັນໄວ້ນະ ແລ້ວກະນັດກັນກັບບ່າວຕຽງ ເພາະວ່າຊ່ວງນີ້ກະຕ້ອງປ່ຽນກັນພາແມ່ໄປຫາຟອກໄຕແດ່. ຕອນນີ້ບ່າວຕຽງຢູ່ບ້ານ ແມ່ພາແມ່ໄປຟອກໄຕແທນ ບາລີເມືອນີ້ ບາລີປ່ຽນກັນຊີ້ນະ. ເອົາເວລາວ່າງແທບຈະ ຈິງມັນກໍມີຢູ່ ແຕ່ວ່າຖ້າເລື່ອນໆ ລອບນີ້ມັນຕ້ອງອີກຍາວ ຄືຊິເຫິງເຕີບຫັ້ນນະ ເພື່ອຈະໄດ້ມາ ກໍເລີຍວ່າເປັນຈັ່ງໃດກໍເປັນ ກໍເລີຍພາກັນມາກ່ອນຫັ້ນນະ. ຄິດວ່າມານ້ຳຕົກຢູ່ແລ້ວ ມັນກໍຝົນລິນແດ່ກໍຢ່າມັນ ມື້ນີ້ກໍລິນເດ້ພີ່ນ້ອງ ກໍແຕ່ວ່າກໍລິນເປັນບາງຊ່ວງກໍໂອເຄຢູ່. ກໍພໍດີຊຸ່ມເຢັນນະ ກໍບໍ່ໄດ້ວ່າອັນນັ້ນປານໃດ ກໍພໍດີທ່ຽວ ທ່ຽວແບບບໍ່ຮ້ອນ ຄັກຢູ່ ກໍບໍ່ໄດ້ຊີຣຽສປານໃດດອກພີ່ນ້ອງ. ນ້ຳບໍ່? ກິນນ້ຳກ່ອນ ກິນນ້ຳກ່ອນ ກິນນ້ຳກ່ອນ. ໂອເຄ ໄປປິດໄວ້ບັດນີ້ ບັດລູກເດີ ໄປ ໄປປິດໄວ້ບັດລູກໄປ. ກໍມາຫາພໍ່ພີ້ເດີ. ພໍ່ນັ່ງຄົນດຽວເຫງົາແຫຼະ. ຢາກນອນນຳແມ່. ຢາກນອນນຳແມ່ແລ້ວບັດນີ້. ຢາກແພງແມ່. ຢາກແພງແມ່. ຫອມແກ້ມລາວດູ ຫອມແກ້ມແມ່ເບິ່ງດູ. ຄືແພງແມ່ແທ້. ບໍ່ແພງບໍ່ພໍ່? ແພງ. ຫື? ແພງພໍ່. ແພງຄືກັນ ໄປຫອມແກ້ມລາວລູກໄປ. ມັນເປັນປາກ. ໝິ່ນປາກພໍ່ບໍ່? ໃຜພາເວົ້າໝິ່ນປາກພໍ່? ລາວອາບນ້ຳແລ້ວ. ປາກພໍ່ຫອມກະໂດະ ຊິວ່າໝິ່ນ. ອາບນ້ຳແລ້ວແປງຟັນເລີຍ. ດົມເບິ່ງໄປ ດົມໄປລູກ. ຄືວ່າໝິ່ນປາກພໍ່? ດົມເລີຍ. ບໍ່ເອົາໄປພໍ່ເປັນພັນແລ້ວໄດ້ແລ້ວ. ໄວ້ເວລານຳພໍ່ມານີ້ ໄປລູກໄປ. ໄປເງິນນຳແມ່. ໄປນະ ອັນນີ້ໃຫ້ພໍ່ຊະ ນຳແມ່. ມາ ໄປນະ ໄປ. ແມ່ ແມ່ ມັນມີໄມ້ບໍ່? ມີໝູ່ແລ້ວບໍ່? ດີໆລະ. ໄປນັ່ງຂາຍເຄື່ອງນຳລາວໄປ. ໄປຂາຍເຄື່ອງລາວໂດດ ປິດຮ້ານແລ້ວ. ປິດຮ້ານນະ ປິດຮ້ານໄວຮະ. ເກັບໄວ້ໃສ່ຂອງຫຼິ້ນ ຂອງຫຼິ້ນເປັນຫຍັງ ເກັບໄວ້ເຖິງເງິນເນາະ. ປິດຮ້ານແລ້ວ. ອັນນີ້ຖ່າຍຈາກກ້ອງໄອໂຟນນະພີ່ນ້ອງ ຖ່າຍຈາກກ້ອງໄອໂຟນ 17 Pro Max ເນາະ. ຖ່າຍຈາກກ້ອງທີ່ເອື້ອຍເພິ່ນເອົາໃຫ້ຫັ້ນແຫຼະ ໂທລະສັບມືຖື ກະໃຊ້ຖ່າຍຫຼາຍຄລິບແລ້ວ ບາລີກະຖ່າຍລອງເບິ່ງກາງຄືນນີ້ ເປັນ ບໍ່ຮູ້ວ່າເພິ່ນຊິເປັນແນວໃດ. ພໍໄດ້ຢູ່ບໍ່? ແຈ້ງບໍ່? ກ້ອງສາມໂຕລະ ສັບລາບຢູ່. ໃຊ້ກ້ອງຈາກໄອໂຟນພີ່ນ້ອງເອີຍເນາະ ຖ່າຍກະຄ່ອຍໆເລີຍລູກ. ເອົາກັກເກົ່າແຫຼະ ເວລານີ້ ລອງອີກກັກໜຶ່ງ ກັກສອງ ລອງເບິ່ງ ກັກສອງ ລອງເບິ່ງດູ ຂຶ້ນມາອີກກັກໜຶ່ງ. ໃຫ້ໝົດ ໃຫ້ໝົດ ແມ່ ບໍ່ໄດ້ ບໍ່ໄດ້. ຮະ? ບ້າວ ບ້າວ. ຫືມ? ຈຸລິ ຈຸລິເອີຍ ຈຸບ ຈຸບ ຈຸບ. ໄດ້ ຈຸບ ຈຸບ ຈຸບ. ຈະເຂ້ເອີຍ ມີແນວເຮັດ ເບິດແນວເຮັດແລ້ວ. ໄປຊະ ເຮົາກະຢູ່ດີມີແຮງ ບາລີກະມາທຳຄລິບເນາະ ມີແຕ່ຊິຂໍລາແລ້ວບາດນີ້ພີ່ນ້ອງເອີຍ. ຕອນນີ້ມີແຕ່ມາແຈ້ງພີ່ແຈ້ງນ້ອງເນາະ ບາລີຍັງຢູ່ລາວໃຕ້ພີ້ເດີພີ່ນ້ອງເອີຍເນາະ. ນັ່ງລົງ ນັ່ງລົງ ລາປ້າລຸງບາດນີ້ ລາປ້າລຸງກ່ອນ ສະບາຍດີປ້າລຸງກ່ອນມາ. ນີ້ ນີ້ແຫຼະ ງງເລື່ອງຫຍັງກໍເອົາໄມ້ມາເຖາະ. ເອີ ໄຟຊັອດເດີ ໄຟຊັອດເດີ. ມາພີ້ ມາຫາພໍ່ພີ້ເລັວ ເອົາພັນນີ້ໄມ້ໃຫ້ ເອົາໄມ້ໃຫ້ມາ. ມານະແມ່ ມານະແມ່ ມານະ ພໍ່ໜີບໄມ້ໃຫ້ ພໍ່ໜີບໄມ້ໃຫ້ມາ. ໄມ້ ພໍ່ຂໍໂທດລູກ ພໍ່ຂໍ ໂທດ ມາເດີ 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 ມາລາປ້າລຸງກ່ອນ ສະບາຍດີປ້າລຸງກ່ອນລະ. ນ້ອຍໆເນາະ ເປັນແດ່ ພໍ່ໜີບໄມ້ ພໍ່ໜີບໄມ້ ເຮັດຫຍອກພໍ່ບໍ່ໄດ້ຕິ. ໄປ ຢູ່ດີມີແຮງເດີພີ່ນ້ອງ ມີແຕ່ເຮົາກະ ຕອນນີ້ຍັງຢູ່ເມືອງໂຂງເນາະ ຢູ່ເມືອງໂຂງ ຢູ່ແຂວງຈຳປາສັກເນາະພີ່ນ້ອງ. ພາລູກສາວມາຫຼິ້ນມາທ່ຽວ ກະຢູ່ຄືນທີສອງແລ້ວ ຈັກຊິໄດ້ຢູ່ຈັກຄືນ ກະເບິ່ງຕົວຈິງກ່ອນເນາະພີ່ນ້ອງເນາະ. ສະບາຍດີເດີ ຕົບມືລັນ ຕົບສະພາ ສະຫວັດດີຄ່ະ ຕົບມືລັນ ຕົບສະພາ. ຮ້ອງເພງບໍ່? ລອງ ຕົບ ຕົບມືລັນ ພະຍາຍາມ ຕົບສະພາ ຈັບປູນາ ປູທະເລບໍ ຫຼືແນວໃດ? ເຮັດມັນເປື້ອນ ມັນເປື້ອນ ມັນເປື້ອນ. ໂອເຄ ຢູ່ດີມີແຮງ ໄປລະບາດນີ້ ສະບາຍດີເດີພີ່ນ້ອງເດີ ເຈີກັນມື້ອື່ນເນາະ ແນວໃດກະບາຍບາຍ ໂດຍ.